ຈ້າວແລ້ວບາດນີ້ ບ່າວສັນຍາຈ້າວແລ້ວ ພ້າວມັນແລ້ວ ເພິ່ນວ່າຫິວນອນ ເຫງົານອນຄາເຮືອນີ້. ວັງນີ້ເປັນວັງໃຫຍ່ທີ່ສຸດໃນບັນດາລຳເຊນວນນະ. ຄວາມກວ້າງນີ້ປະມານ 200 ແມັດເນາະ ສ່ວນຄວາມຍາວນີ້ກໍປະມານ 500 ແມັດ. ເລິກຈັກຕື້ນປານໃດ ແນມເບິ່ງຕິ ນ້ຳຈົນມັນດຳໄປເບິດ. ວັງນີ້ບໍ່ຄ່ອຍມີໃຜໃສ່ດອກທຸກຄົນ ເພາະວ່າມັນມີປະຫວັດເດ້. ໝານາຍພານນີ້ໄລ່ເນື້ອລົງມານີ້ ໄລ່ຄໍເຮືອນນະ ໂຕນລົງນີ້ແຫຼະ ໂຕນລົງແລ້ວກະໝາກະໂດດລົງນຳເນື້ອ. ບັດສຸດທ້າຍແລ້ວຈັກແມ່ນອີ່ຫຍັງສວບເອົາໝາເນາະ ຕາຍກັບທີ່ເລີຍໝາກະໄດ້. ສະໄໝກ່ອນນີ້ວັງນີ້ກໍຊິມີຊື່ເອີ້ນວັງພົດນີ້ ມັນຊິພົດເລີຍໄດ໋. ແຕ່ວ່າຕອນນີ້ກະພົດຢູ່ເນາະ ແຕ່ວ່າພົດເປັນຈຸດເປັນຈຸດ. ປູປານານ້ຳນີ້ກະມີຢູ່ ບໍ່ວ່າແຕ່ປູປານານ້ຳແຫຼະ ອາເຄອາແຄນີ້ກະຫຼາຍ ປະເພດວັງນີ້ເນາະ. ກະໄດ້ປະມານນີ້ແຫຼະທຸກຄົນເອີຍ ກະຖືວ່າໝານຢູ່ພໍສົມຄວນເນາະ ພໍໄດ້ຢູ່ໄດ້ກິນ ເພາະວ່າດາງເຮົາກະໃສ່ບໍ່ຫຼາຍແດ່. ສະບາຍດີທຸກຄົນ ສະບາຍດີທ່າມກາງບັນຍາກາດລຳເຊນວນທຸກຄົນເອີຍ. ມື້ນີ້ເປັນວັນແລກນະ ຂອງການລົງມາລຳເຊນວນທຸກຄົນ. ເຮົາລົງມາໃສ່ດາງກັບບ່າວສັນຍາເນາະມື້ນີ້. ມື້ນີ້ຊິເປັນຈັ່ງໃດແຫຼະ ຊິໝານຫຼືບໍ່ໝານ ລໍເບິ່ງມື້ແລງນະ. ເພາະວ່າດາງເຮົາກໍບໍ່ໄດ້ຖືມາດອກ ເຊື່ອງໄວ້ແຕ່ໃນຖ້ຽວກ່ອນພຸ້ນນະ. ເຖົ້າພໍ່ເຊື່ອງໄວ້ກັບບ່າວສັນຍາ. ຈັກໜ້ອຍເຮົາກະຊິໄດ້ໄປເອົາດາງມາສາງ ແລ້ວກະຊິລົງໃສ່ດາງເລີຍທຸກຄົນ. ມື້ນີ້ຄາດວ່າຖ້າວ່າເຫັນເຮືອນີ້ກະເຮົາຊິໃສ່ໃນວັງໃຫຍ່ເນາະ ຄືວັງໂພດເຮົາຫັ້ນແຫຼະເນາະ ວັງແກ້ງລະປີດເນາະ. ເພາະວ່າໃນຖ້ຽວກ່ອນກະພານທອງເພິ່ນບໍ່ໄດ້ໃສ່ ເພິ່ນຫາເຮືອບໍ່ເຫັນນະ. ວ່າຖ້ຽວນີ້ຈັກຊິເຫັນຫຼືບໍ່ເຫັນແຫຼະເຮືອ. ບ່າວສັນຍາເປັນຄົນໄວ້ເອງ ຖ້າວ່າຄົນບໍ່ເອົາໄປກະຄືຊິເຫັນຢູ່ດອກເນາະ. ເອົາ ມາຮອດມາເຖິງແລ້ວບັດນີ້ ເຊບັ້ງນວນ. ເຮົາຍ່າງລົງມານີ້ກະໃຊ້ເວລາປະມານຊົ່ວໂມງໜຶ່ງນະ ຈາກທີ່ນາຍພານພັກຫວ່າງເຊົ້ານີ້ເນາະ. ໂອ້ ປານີ້ ມັນມາທໍ່ຫົວແກ້ງທຸກຄົນເອີຍ. ໂອ້ ເປັນໝູ່ເປັນໝູ່ນະ. ຈັ່ງໃດ ເມື່ອຍບໍ່? ເມື່ອຍ. ເອົາ ພັກຜ່ອນຈັກໜ້ອຍເນາະ. ມາຮອດນີ້ຈັກຫຼັບໃດ. ໂອ້ຍ ມັນເຢັນເຮີ້ຍ ມັນເຢັນ. ພັກຜ່ອນກ່ອນຈັກໜ້ອຍ ຈັ່ງໄປຫາເອົາດາງ ຫາງຸ້ມເຮືອຂຶ້ນໃສ່ດາງເດ້. ທຳໄປຊິໄກຄືເຫັນໄວຂະໜາດເນາະ. ໂອ້ ຮົ່ມໂຕນີ້ສະຫວາດສະເຫວີຍ. ບັດນີ້ນາຍພານກໍຊິຍ້າຍທັບມາໄວ້ນີ້ເນາະ ຍ້າຍຮ້ານຍ້າຍຫິ້ງມາໄວ້ນີ້ແຫຼະເນາະ ເພາະວ່າຈຸດເກົ່ານະ ມັນເປັນກອງໄຟເກົ່າທຸກຄົນ ມັນຊິເກີດໝັດ ຫຼືວ່າເກີດເຫັບນະ. ເຮົາໄປໃກ້ນີ້ ເຮົາບໍ່ໄດ້ມາຫຼາຍເດືອນນີ້ ມີແຕ່ໝັດແຕ່ເຫັບເຕັມໄປເບິດເດ້ເນາະ. ນາຍພານກະບໍ່ໄດ້ມາເປັນເດືອນແລ້ວເນາະ ນ້ຳກະບົກຫຼາຍ ບົກຫຼາຍອີ່ຫຼີໃດ໋. ມາໃນເດືອນກ່ອນນະ ໂອ້ ນ້ຳຖ້ວມເບິດຫີນແຖວນີ້ເນາະ ມາຕອນນີ້ບົກຄັກອີ່ຫຼີ. ຢ້ານແຕ່ຫີນນີ້ແຫຼະມັນລະເບີດ. ໂອ້ຍ ບໍ່ເປັນຫຍັງ. ຕອນນີ້ກະບ່າວສັນຍາເພິ່ນກະກຳລັງດັງໄຟ ດັງໄຟກຽມ ເຮົາຊິເອົາອັນໄກ່ປ່າຫັ້ນແຫຼະ ທີ່ວ່າເຮົາໝານໃນມື້ນັ້ນ ຊິເອົາຂຶ້ນຍ່າງເນາະ. ປ. ສຳລັບວ່າເນື້ອໄກ່ເຮົາ ເຮົາກໍເອົາຂຶ້ນຮ້ານເປັນທີ່ຮຽບຮ້ອຍແລ້ວເນາະ. ມື້ນີ້ເປັນມື້ແລກໃນການລົງເຊນວນເນາະ. ໂອ້ ບັນຍາກາດເຢັນສະບາຍທຸກຄົນ. ງຽບສະຫງົບເລີຍ ບໍ່ມີຜູ້ມີຄົນ ແມ້ແຕ່ສຽງກະບັ້ງ ຫຼືວ່າສຽງລົດສຽງລາງກໍບໍ່ມີນະ. ປົກກະຕິນີ້ມາແຕ່ລະຖ້ຽວນີ້ ຜູ້ຄົນມາຫາຢູ່ຫາກິນຫຼາຍເດ້ ບໍ່ຈັກລົດໄຖລົດຈັກເນາະ. ມາຖ້ຽວນີ້ງຽບຈິບເລີຍ. ໄປຫາຊອກເບິ່ງມອງກັນ ຈັກວ່າຄົນເອົາໄປແລ້ວບໍ່ຈັກເດ. ບ່າວສັນຍາເຊື່ອງໄວ້ແຕ່ຖ້ຽວກ່ອນພຸ້ນແຫຼະ. ໂອ້ ພຸ້ນເດ້ດອກໄຂ່ ພຸ້ນ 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 ຂາວໆນະ ເກັບໄປໜຶ້ງໃສ່ປາຄັກເດ້. ເດ້ ມັນກຳລັງຊິດອກ ແມ່ນບໍ່? ອັນນີ້ມັນບໍ່ແມ່ນ ອັນນີ້ ຮະ? ບໍ່ແມ່ນ. ບໍ່ແມ່ນບໍ່? ເອີ. ໂອ້ ພຸ້ນເດ້ ດອກຈຸ້ມໆ ຈຸ້ມໆ ພຸ້ນ ເປັນປວບເປັນປຸ້ມພຸ້ນ. ຄືໃບຄືກັນແທ້ວະ? ບໍ່ແມ່ນໂຕນີ້. ໃສລະ ຢູ່ໃສລະມອງຫະ? ໂອ້ ຢູ່ເທິງພຸ້ນ ມາເບິ່ງໄມ້ພາຍນະ. ໂອ້ ຈັ່ງໃດ ເອົາຈັກອັນອ້າຍ? ໂອ້ຍ ເອົາສອງແລ້ວບໍ່? ມາຖ່າຍໄດ້. ເອີ. ປວກກິນເບິດແລ້ວບໍ່ຈັກ. ຍັງຄົບ ຍັງຄົບ. ຍັງຄົບບໍ່? ແມ່ນ. ເອີ. ເອົາ ມັນເດ້. ເອີນະ ມີແຕ່ມອງບໍ່ຢູ່ນີ້? ມີແຕ່ມອງຢ່າງດຽວ ມອງນ້ອຍມອງໃຫຍ່ໃນນີ້. ເອີ ສອງສອບພຸ້ນໄດ໋ນີ້. ສອງສອບແມ່ນ. ຕົວໃຫຍ່ເຮົາກໍເອົາບໍ່? ເອົາ. ເອົາຕົວໃຫຍ່ເນາະ. ເອີ ເອົາອອກມາເບິດເລີຍ ເລືອກໃສ່. ໂອ້ ຜູ້ເພິ່ນເຊື່ອງນີ້ຄັກເດີ ເຂົາພັນທອງໄດ້ເຊື່ອງ ເຮົາເຊື່ອງບໍ່ໄດ້ຄັກປານນີ້ໄດ້ເດ້ພໍ່. ໂອ້ຍ ອັນໃດເດ້ ໂອ້ຍ ພໍແຮງ ພໍແຮງ. ໄປ ບາດນີ້ແບກລົງ. ມັດຖອກອອກແລ້ວກໍກອງຈຸພູນຢູ່ ມີແຕ່ດ່າງ. ພວກນາຍພານກໍຊິບໍ່ໄດ້ໃສ່ເບິດດອກເນາະ ເພາະວ່າຄົນເຮົາມັນໜ້ອຍ ຢ້ານເອົານຳບໍ່ທັນ. ນີ້ດ່າງໃຫຍ່ນີ້ກໍຊິໃສ່ຢູ່ກໍບໍ່ຫຼາຍເນາະ ເລືອກໃສ່. ເຮົາຊິເນັ້ນແຕ່ດ່າງນ້ອຍນະ ໃສ່ເຄິ່ງໜຶ່ງ ສ່ວນເຄິ່ງໜຶ່ງກໍປະໄວ້. ຄົນເຮົາໜ້ອຍ ເມື່ອຍເດ້ ໃສ່ຫຼາຍກໍໄດ້ທຸກຄົນ. ໄປ ບາດນີ້ໄດ້ເວລານາທີແລ້ວທຸກຄົນ ລົງໃສ່ດ່າງເຮົາ. ນາຍພານກໍບໍ່ທັນໄດ້ລົງມາໃສ່ຈັກເທື່ອດອກເນາະ ສຳລັບເຮືອລຳນີ້ນະ ເຈົ້ານາວາພິຄາດເຮົາເນາະ ເພາະວ່າມີແຕ່ທີມງານໃສ່ ສຳລັບເຈົ້ານາວາພິຄາດເຮົານີ້ນະ ເພາະວ່ານາຍພານກໍບໍ່ໄດ້ຄ່ອຍໄດ້ມານຳທີມງານ. ໄມ້ຍາງນາໄດ໋ທຸກຄົນ ນາຍພານປາດເອງກັບມື. ໄປ ເອົາດີໆເດີນາຍທ້າຍເອີຍ ຂີ້ຄ້ານງຸ້ມເອົາເຄື່ອງເອົາຂອງເດ້. ເຮົາຈະໃສ່ແຕ່ພຸ້ນກ່ອນບໍ່? ພຸ້ນແຫຼະ ເຮົາໃສ່ມາແຕ່ທ້າຍວັງພຸ້ນ ໃສ່ມາຫາທັບເຮົາພີ້. ຊັ້ນກະເຮົາໃສ່ໄປນີ້ ເຮືອເຮົາຊິຊົນດ່າງເດ້ ໃສ່ມາເລີຍໂລດ ສະບາຍ. ອັນນີ້ກະຄືວັງຫົວແກ້ງລະປີດທຸກຄົນ ສ່ວນເທິງຫັ້ນກະຄືວັງພົດເນາະ. ວັງນີ້ ກະຊິບໍ່ກວ້າງປານໃດ. ພຸ້ນແຫຼະ ວັງເທິງພຸ້ນກວ້າງແຮງ. ໂອ້ຍ ດ່າງກະຂອງໄປເບິດລະ. ໄປ ເອົາ ຫຼັງແລກ ໄປ. ຢາກນອນບໍ່? ບໍ່ຢາກນອນກະໄດ້ ຄືນນີ້ໂຕນອນເດິກ ໂຕນອນເດິກຄືນ. ໄປພຸ້ນ ໄປມຸມເກົ່າພຸ້ນ ຫຼັກເກົ່າພຸ້ນ. ຈັກເລິກຈັກຕື້ນປານໃດ ແນມເບິ່ງຕິ. ນ້ຳຈົນມັນດຳໄປເບິດ ຂຽວຍຸງໆເລີຍ. ວັງນີ້ບໍ່ຄ່ອຍມີໃຜໃສ່ດອກທຸກຄົນ ເພາະວ່າມັນມີປະຫວັດເດ້. ສະໄໝກ່ອນນັ້ນ ໝານາຍພານນີ້ໄລ່ເນື້ອລົງມານີ້ ໄລ່ຄໍເຫືອນນະ ໂຕດລົງນີ້ແຫຼະ ໂຕດລົງແລ້ວກະໝາກະໂດດລົງນຳເນື້ອ. ບັດສຸດທ້າຍແລ້ວຈັກແມ່ນອີ່ຫຍັງສວບເອົາໝາເນາະ ຕາຍກັບທີ່ເລີຍໝາກະໄດ້. ເປັນວັງໃຫຍ່ເດ້. ບາດນີ້ ໝາກຕາຕີເດ້ບາດນີ້. ມອງຫ່າງໂຕນີ້ 10 ເຊັນ. ໃຊ່ ຊິບອກບາດນີ້. ພຸ້ນ ພຸ້ນ ປາຍໄມ້ພຸ້ນເດີ ປາຍໄມ້ພຸ້ນເດີ. ໃສ່ນ້ຳພົດນີ້ເລີຍເນາະ. ເອີ ໄປ ບໍ່ເຖິງກະແມ່ນຕໍ່ມື້ນີ້. ມັນບໍ່ເກາະ ມັນກະພໍໄປຢູ່. ເອີ ສະໄໝກ່ອນນີ້ ວັງນີ້ກໍຊິມີຊື່ເອີ້ນວັງພົດນີ້ ມັນຊິພົດເລີຍໄດ໋. ແຕ່ວ່າຕອນນີ້ກະພົດຢູ່ເນາະ ແຕ່ວ່າພົດເປັນຈຸດເປັນຈຸດ ມັນພົດບໍ່ຫຼາຍນະ. ໃນສະໄໝກ່ອນນີ້ມັນຊິພົດທົ່ວເບິດວັງນີ້ແຫຼະເນາະ ເພາະວ່າມັນເປັນວັງເລິກ. ຖ້າວ່າອັນເຮົາຢ່ອນເຊືອກລົງນີ້ກະ ພໍ່ຂອງນາຍພານເຄີຍຢັ່ງລົງນີ້ກະ ເອົາມາວາເບິ່ງນີ້ 13 ວາໄດ໋ທຸກຄົນ ຄວາມເລິກຂອງມັນນະ 13 ວານີ້ກະ ໂຫ້ຍ ກະຫຼາຍແມັດເຕີບຫັ້ນແຫຼະເນາະ ບໍ່ທຳມະດາ. ປະເພດປູປານານ້ຳນີ້ກະມີຢູ່ ມີພໍໄດ້ຢູ່ໄດ້ກິນນະ. ບໍ່ວ່າແຕ່ປູປານານ້ຳແຫຼະ ອາເຄອາແຄນີ້ກະຫຼາຍ ປະເພດວັງນີ້ເນາະ. ໄປ. ວັງນີ້ເປັນວັງໃຫຍ່ທີ່ສຸດໃນບັນດາລຳເຊນວນນະ. ຄວາມກວ້າງນີ້ປະມານ 200 ແມັດເນາະ ສ່ວນຄວາມຍາວນີ້ກະປະມານ 500 ແມັດ. ນາຍພານຄຳນວນຈາກທີ່ວ່າອັນດ່າງນາຍພານແຫຼະເນາະ ຫົວໜຶ່ງກະຄື 100 ກວ່າແມັດ. ຖ້າວ່າເຮົາຢັ່ງຂ້າມຝັ່ງນີ້ປະມານສອງຫົວທຸກຄົນ. ຖ້າວ່າໃສ່ຍາວເລີຍນີ້ກະປະມານຫ້າຫົວກະສຸດເນາະ. ເອົາ ຖືວ່າສຳເລັດແລ້ວບາດນີ້ ສຳລັບໃສ່ດ່າງນະ ມີແຕ່ວ່າລໍເວລາ. ມື້ແລງນີ້ບໍ່ຮູ້ວ່າຊິໄດ້ຢາມຫຼືບໍ່ເດ້. ຊິພາບ່າວສັນຍາໄປຕໍ່ໄກ່ກ່ອນນະ. ມາແຕ່ຕໍ່ໄກ່ພຸ້ນແຫຼະ ຊິລົງສ່ອງເບິ່ງ. ເຮັດວຽກແຂ່ງເວລາທຸກຄົນເອີຍ. ເຂົ້າທ່ຽງນີ້ໝູ່ເຮົາບໍ່ທັນໄດ້ກິນໄດ໋ນີ້ທຸກຄົນ. ສົງໄສຊິໄດ້ປັ່ນໄປນຳແລ້ວແຫຼະມື້ນີ້. ພຸ້ນ ເຂົາທຽບທ່າພຸ້ນ. ໂອ້ ໄຟຈົນດັບເລີຍເນາະ. ບໍ່ແຫ້ງຊ້ຳ ເນື້ອໄກ່ເຮົາຍັງນວມຢູ່. ມີແຕ່ເຮົາຊິຄຸມໄຟໃສ່ ຈັກໜ້ອຍວ່າຢາກໜີໄດ໋ນີ້. ເຮົາມາແຕ່ໃສ່ດ່າງກະໄດ້ພັກຜ່ອນໜ້ອຍດຽວທຸກຄົນເອີຍ. ພາບ່າວສັນຍາໄປຕໍ່ໄກ່ອີກກ່ອນ. ລົງລຳເຮືອຄືເກົ່າແລ້ວມື້ນີ້ ວ່າໄປຈອດຢູ່ທ້າຍວັງແລ້ວ ເຮົາກໍຊິຍ່າງໄປບາດນີ້ ຍ່າງໄປພຸ້ນແຫຼະ ໄປເອົາເຮືອຢູ່ທັບເຖົ້າພໍ່ຫຼຽນພຸ້ນແຫຼະ. ບໍ່ຮູ້ວ່າຊິຍັງເຮືອຫຼືບໍ່ເດ້ ຢູ່ຫັ້ນກໍໄດ້. ນ້ຳມັນກະເປັນຂາດວັງນະ ຖ້າວ່າມັນເປັນວັງນອງໄປເລີຍນີ້ ເຮົາກໍຊິໄດ້ຂີ່ໄປເລີຍ. ອັນນີ້ມັນໄປບໍ່ໄດ້ທຸກຄົນເອີຍ ຂີ່ເຮືອສອງຕໍ່ມື້ນີ້. ເຂົ້າມາເລີຍ. ຖຽງຕາພໍ່ນີ້ກະມິດອິມຊິມເນາະ. ລາວເມືອບ້ານແລ້ວທຸກຄົນ ຄືຊິເມືອເຫິງແລ້ວແຫຼະເນາະ ຊາເບິ່ງຮ່ອງລອຍນີ້ກໍໄດ້. ຊິມາຢືມເຮືອລາວນີ້ແຫຼະຕໍ່ ຈັກຊິຍັງຢູ່ຫຼືບໍ່ເດ້. ປົກກະຕິລາວຊິຈອດໄວ້ນີ້ ເຫັນບໍ່? ໂຢ ຄືວ່າຊັ້ນ ຄືວ່າຊັ້ນ ມັນລົ້ມບໍ່ຈັກ. ແລ້ວທຸກຄົນເອີຍ ບໍ່ເຫັນເຮືອລາວຊ້ຳ ລາວເຊື່ອງໄວ້ແລ້ວນະ. ຖ້າວ່າບໍ່ເຊື່ອງໄວ້ກໍຢ້ານຄົນອື່ນເອົາໄປ. ປົກກະຕິແລ້ວລາວບໍ່ໄດ້ເຊື່ອງດອກ ລາວຊິປູກໄວ້ໃນທ່າເຮືອລາວນີ້ເນາະ. ແລ້ວບາດນີ້ໄປຕໍ່ບໍ່ໄດ້ແລ້ວທຸກຄົນເອີຍ. ບໍ່ເຫັນ ເອົາຈັ່ງໃດບາດນີ້? ເບິ່ງລາວປູກຕົ້ນຢາໄວ້ນີ້ ໂທ້ ງາມອີ່ຫຼີເດ້ທຸກຄົນ. ກົກຢາສູບເດ້ນີ້ທຸກຄົນເອີຍ. ນີ້ ໃຜເຄີຍເຫັນແດ່? ນີ້ຄືກົກຢາສູບແຫຼະນີ້. ຜັກຫອມກໍມີ ນີ້ ສະລະແໜ່ກໍມີ ນີ້ ສະລະແໜ່ລາວປູກໄວ້. ປາດໂທ້ ງາມຄັກທຸກຄົນເອີຍ. ອັນນີ້ຄືດອກມັນ ດອກ ວິທີເພິ່ນເກັບນີ້ ໂອ້ ນີ້ເດ້ ເພິ່ນຊິຕັດເອົາຍອດໄປຕາກແຫ້ງ ແລ້ວກໍມາຊອຍເປັນເສັ້ນ ເປັນຢາເສັ້ນ. ງາມຄັກ. ໄປ ບາດນີ້ກັບທຸກຄົນເອີຍ. ມາເບິ່ງເຮືອກໍບໍ່ເຫັນ ວ່າຊິໄປຕໍ່ໄກ່ກັບບ່າວສັນຍາ ກໍບໍ່ໄດ້ໄປດອກແນວນີ້ ເພາະວ່າໄປຕໍ່ກໍບໍ່ໄດ້ນະ. ໃຫ້ບ່າວສັນຍາໄປຄົນດຽວເພິ່ນ ໃຫ້ເພິ່ນຫາເລາະຕໍ່ແຖວໃກ້ໆນີ້. ສ່ວນວ່ານາຍພານເອງນີ້ກະຊິໄປຫາເລາະເກັບຜັກເກັບຫຍ້າເນາະ ເກັບອັນຜັກກຸມເມືອຄັ້ນສົ້ມ ເພາະວ່າມື້ອື່ນນີ້ບາງທີນີ້ເຮົາກະຊິໄດ້ກັບບ້ານເດ້ທຸກຄົນ. ຫາເລາະເກັບຜັກເມືອຄັ້ນສົ້ມເນາະ ພໍໄດ້ກິນ. ຕອນນີ້ຜັກກຸມກະກຳລັງເກີດງາມເດ້ທຸກຄົນ ພໍໄດ້ກິນສົ້ມຜັກກຸມ. ມີແຕ່ວ່າມື້ແລງພຸ້ນແຫຼະທຸກຄົນເອີຍ ຈັ່ງຊິໄດ້ໄປຫາຮື້ດ່າງ ຫຼືວ່າຢາມດ່າງ. ພຸ້ນເດ້ ຜັກກຸມ ພວມກຳລັງເດ້ທຸກຄົນ. ນີ້ ມີແຕ່ຍອດອ່ອນໆ ເກັບເມືອໃຫ້ແມ່ນ້ອງມິວຄັ້ນສົ້ມ ຄິດຢາກ ມັນງາມເກີນ. ພີ້ ໂອ້ ພວມງາມ. ພີ້ທຸກຄົນ ໄດ້ໂຈມບັກໃຫຍ່ມັນທຸກຄົນເອີຍ. ໄປ ພໍແລ້ວອັນນີ້ ໄດ້ຜັກກຸມເມືອຄັ້ນສົ້ມແລ້ວບາດນີ້. ເພື່ອມາຮອດທຸກຄົນເອີຍ ຕາເວັນກໍຈົນຄ່ອຍຄ່ຳແລ້ວນະ. ມີແຕ່ວ່າອັນ ລໍລຸ້ນນຳພານຍາເພິ່ນຫັ້ນແຫຼະເນາະ ເພິ່ນໄປຕໍ່ໄກ່ ຈັກຊິໂຊກຊິໝານອີ່ຫຍັງແຫຼະມື້ນີ້. ສ່ວນນາຍພານເອງກໍບໍ່ໄດ້ອອກລາດແລງ ເພາະວ່າອັນ ບໍ່ມີໃຜເຝົ້າທັບ ຄືຮ້ານເຮົານີ້ແຫຼະ ນີ້ ກະຍັງບໍ່ທັນໄດ້ໂຊກໄດ້ໝານຫຍັງ ເຮົາມາກະເວລາໜ້ອຍແດ່ ເພາະວ່າມື້ນີ້ຫັ້ນເປັນມື້ລົງມາເຊນວນວັນແລກນະ ເຮົາກະບໍ່ທັນໄດ້ຫາຢູ່ຫາກິນຕາມລຳເຊນວນເນາະ ມີແຕ່ວ່າໄກ່ຫັ້ນແຫຼະທີ່ເຮົາໄດ້ມື້ຂຶ້ນມານະ ນັ້ນເດ ສາມໂຕ. ໃນລະຫວ່າງລໍບ່າວສັນຍາກະ ນາຍພານກະຊິໄປຫາເກັບຜັກກ່ອນເນາະ ໄປເກັບດອກໄຂ່ເທບທຸກຄົນ ດອກໄຂ່ເທບນີ້ມາໜຶ້ງກິນກັບອັນແຈ່ວກັບປົ່ນນີ້ກະແຊບເດ້ທຸກຄົນ ສຸດຍອດເລີຍເນາະ ເພາະວ່າປີໜຶ່ງມີຄັ້ງດຽວໃດ໋ໄດ້ກິນ ໜຶ້ງໃສ່ປູໃສ່ປານີ້ ໂອ້ຍ ບໍ່ຢາກຊິເວົ້າທຸກຄົນເອີຍ. ແຊບຄັກ ພວມກຳລັງເລີຍໄດ໋ທຸກຄົນ ນີ້ ເຫັນບໍ່ ນີ້ ແມ່ນເບິດແລ້ວນີ້ທຸກຄົນເອີຍ ນີ້ ຢູ່ລຳເຊນວນນີ້ບໍ່ອຶດແນວກິນແນວຢາກທຸກຄົນ ຜັກໝີ່ສີຊອມນີ້ມີຄົບ ຜັກທຳມະຊາດ ແຊບ. ເກັບແປັບດຽວເນາະ ເກືອບເຕັມຖັງ. ຢູ່ລຳເຊບັງນວນນີ້ບໍ່ມີແຕ່ດອກໄຂ່ເທບໄດ໋ທຸກຄົນ ສຳລັບຜັກຫຍ້າເຮົາເນາະ ຊິມີຜັກກາດ ໝາກແຂ້ງ ໝາກເຂືອນະ ມີຄົບທຸກຄົນ ລ້ວນແລ້ວແຕ່ເກີດຈາກທຳມະຊາດເບິດທັງສິ້ນເນາະ. ໝາກເຂືອ ໝາກແຂ້ງ ຜັກກາດ ມີຄົບ ນັບແຕ່ຢາສູບ ຢາສູບນີ້ກໍມີໄດ໋ ເພາະວ່າມັນເກີດຈາກທຳມະຊາດນັ້ນແຫຼະ. ໂອ້ຍ ມາແລ້ວບໍ່? ມາແລ້ວ. ຈັ່ງໃດໄກ່ກາກໍໄດ້. ໂອ້ຍ ຕອນຕໍ່ຂຶ້ນຫັ້ນມັນພັດບໍ່ເຂົ້າມາ ແລ້ວວ່າໄກ່ບໍ່ມີ ກໍເລີຍວ່າກູຂຶ້ນແລ້ວ ແລ້ວກໍມາຮອດນີ້ ແລ້ວກໍບ່ອນໄກ່ມັນບິນຫັ້ນເດ້. ຂ້ອຍກໍຕໍ່ລອງເບິ່ງ ໄກ່ຄັນປະມານ 10 ບາດ ກໍມິດອິນຊິມຢູ່. ໂອ້ຍ ວ່າໄກ່ຂຶ້ນຄອນໝົດແລ້ວວ່າ ຂ້ອຍກໍຈັບໄກ່ມາຍ່າງສາມໂຍບເທົ່ານັ້ນ ມັນຄັນແອກໆ ເອົາແລ້ວວ່າ ຊິເຮັດແນວໃດເດ້ວ່າບາດນີ້ ຂ້ອຍກໍປະໄກ່ໄວ້ແຄມເຊຮະ ຂ້ອຍກໍໂມບໆຢູ່ແຫຼະ ໂອ້ຍ ວ່າຊິເອົາທາງໃດດີເດ້ ວ່າຊິເອົາທາງໄກ່ບໍ່ ວ່າ ຫຼືວ່າຊິເອົາຂ້າງໆໄກ່ ຂ້ອຍກໍເອົາຂ້າງໄກ່ ບັດແລ້ວມັນມາທາງໄກ່ແລ້ວເວ້ ກໍບອກບໍ່ໄດ້. ໂອ້ ບໍ່ໄດ້ທັບມັນຊ້ຳ. ມັນຕື່ນໄປເສຍ ມັນຕື່ນໄປເສຍ. ເມື່ອຍເອົາຊື່ ໜ້າເສຍດາຍເນາະ ໜ້າເສຍດາຍ. ຂ້ອຍລຸ້ນນຳເຈົ້າໄດ໋ ຮອນບັກໃຫຍ່ສ່ຳໄກ່ຂ້ອຍຮອນມັນ ສອງໂຕແລ້ວຂ້ອຍເຫັນ. ທີແລກຂ້ອຍວ່າມີແຕ່ໄກ່ຮອນນ້ອຍ ບໍ່ແມ່ນເດີ. ໂອ້ ຮອນໃຫຍ່ກໍມີ ກໍມີຄືກັນກັບບ້ານເຮົາຫັ້ນແຫຼະ. ແມ່ນ. ຮະ ຍັງບໍ່ໄດ້ທຸກຄົນເອີຍ ໄກ່ກໍໄດ້ ຄືວ່າຫັ້ນແຫຼະ ເຮົາມາລອບນີ້ຫັ້ນ ສ່ວນໃຫຍ່ກໍຊິບໍ່ໄດ້ໄປລ່າເນື້ອ ເຮົາຢູ່ແຕ່ກັບໄກ່ ກັບເຮົານິນໃສ່ດ່າງມື້ນີ້ເນາະ ເພາະວ່າເຮົາມາບໍ່ຫຼາຍຄືນໃດ ໃສ່ດ່າງກໍຄືຊິໄດ້ໃສ່ແຕ່ມື້ດຽວນີ້ແຫຼະເນາະ ເພາະວ່າພ້າວນຳວຽກແດ່ຢູ່ບ້ານ ວຽກກໍຫຼາຍ ບາງທີກໍຊິໄດ້ກັບແຫຼະມື້ອື່ນ ຫາເລາະເກັບຜັກເກັບຫຍ້າໄວ້ແຫຼະ. ມີແຕ່ວ່າຟັງເບິ່ງມື້ແລງນີ້ແຫຼະ ເຮົາຊິໄປຮື້ດ່າງເບິ່ງ ວ່າຊິໂຊກຊິໝານຫຼືບໍ່ນະ. ບາງທີກະ ຖ້າວ່າເຂົາໃສ່ກ່ອນແລ້ວ ມັນກະອາດຊິບໍ່ຖືກກັນເປັນໄດ້ເນາະ ມີແຕ່ວ່າຖ້າລຸ້ນນຳກັນ. ບາດນີ້ກະໄດ້ເວລານາທີແລ້ວເນາະ ຕອນນີ້ກະປະມານຢາກເຂົ້າ 2 ທຸ່ມແລ້ວແຫຼະ ເຮົາກະຊິລົງຢາມດ່າງບາດນີ້ ລົງຮື້ເບິ່ງນະ ຈັກຊິຖືກຫຼືບໍ່ຖືກແລ້ວມື້ນີ້. ປົກກະຕິກະເຮົາໃສ່ແຕ່ລະຖ້ຽວກະມີແຕ່ວ່າເວລາ 2 ທຸ່ມຫັ້ນແຫຼະ ໄປຮື້ແຕ່ລະເທື່ອເນາະ. ມື້ນີ້ກະຖືວ່າບໍ່ໜາວ ອາກາດກະພໍດີ ພໍດີອຸ່ນໆນະ ຕອນເດິກຜູ້ບໍ່ຈັກຊິໜາວ ຢ້ານຢູ່. ຈັ່ງໃດແຫຼະ ມາສອງຄົນນີ້ຊິໝານຫຼືບໍ່ໝານ? ໃສ່ແລ້ວໄມ້ພາຍເອົາເບິດແລ້ວບໍ່? ສອງອັນຕິ? ສອງອັນ. ປ ບາດນີ້ນາຍທ້າຍກັບບ່າວສັນຍາຄືເກົ່າ ມື້ນີ້ ສ່ວນນາຍພານກະປະຈຳຕຳແໜ່ງຫົວ ສ່ວນໃຫຍ່ກໍບໍ່ໄດ້ພາຍດອກເຮືອເນາະ ເພາະວ່ານາຍພານກໍບໍ່ຄ່ອຍຖະໜັດ ກໍພໍໄດ້ຢູ່ ແຕ່ວ່າບໍ່ເກັ່ງ. ຫຼັງແລກນີ້ ອີຫຍັງອັນນີ້ ສະມາຫຍຸ້ງເບິດເລີຍ. ອີຫຍັງເດ ອີຫຍັງເດເຮັດອັນນີ້. ໂອ້ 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 ປາກົດ ປາກົດ ປາກົດ. ໂອ້ຍ ບໍ່ກ້າເຮີ້ຍ ຢ້ານຍ່ຽງມັນປັກມື. ປາກົດນີ້ປົດຍາກ. ໂອ້ຍ ມັນຫຼຸດຢູ່ພີ້. ຍາມມາໄດ້ຫຼາຍຫຼັງເຕີບແລ້ວທຸກຄົນເອີຍ ສອງສາມຫຼັງແລ້ວ ກະເຫັນຖືກຢູ່ເນາະ ແຕ່ວ່າກະຍັງບໍ່ຫຼາຍ ທຽບເທົ່າກັບທີ່ມາງວດກ່ອນນັ້ນບໍ່ໄດ້ ມາງວດກ່ອນຖືກຫຼາຍເດ້. ນີ້ ພໍໄດ້ເຫັນຢູ່. ນີ້ ບໍ່ ບາດນີ້ຫຼັງສຸດທ້າຍ ແລ້ວກໍທ້າຍສຸດ. ປາຈາດເດີອັນນີ້. ໂອ້ ຫຼັງນີ້ຖືກແຕ່ປາຕາໄຊເຮີ້ຍ ນີ້. ໂອ້ ເສຍດາຍເດ້ ແລ້ວ ຖືວ່າເຮົາຮື້ສຳເລັດແລ້ວເນາະ ກໍໄດ້ປະມານນີ້ແຫຼະທຸກຄົນເອີຍ ກໍຖືວ່າໝານຢູ່ພໍສົມຄວນເນາະ ພໍໄດ້ຢູ່ໄດ້ກິນ ເພາະວ່າດາງເຮົາກໍໃສ່ບໍ່ຫຼາຍແດ່. ນີ້ ໂອ້ ເຈົ້າເປັນເຈົ້າ ບ່າວສັນຍາກໍໄດ້. ນີ້ແຫຼະ ຂຶ້ນນີ້ແຫຼະ. ເອົາ ເກັບໃສ່. ຍັງແຕ່ນ້ຳ ເພິ່ນວ່າລາຍຕາເນາະ ລາຍຕາເດ້. ມັນ ເຂົາເອີ້ນວ່າເປັນວິ່ງ ເຮົາຊິເຮັດໄປໄດ້ໄຫວອັນນີ້ອ້າຍ? ໝັກເກືອເລີຍໂລດ. ໝັກເກືອບໍ່? ເອີ. ແຕ່ວ່າເສຍຂີ້ຕິ? ເສຍແຫຼະ. ເສຍຂີ້ແລ້ວໝັກເກືອໄວ້ ອັດໄວ້. ເອີ ມາຮອດແລ້ວກະຍັງບໍ່ທັນໄດ້ພັກຜ່ອນດອກທຸກຄົນ ເຮົາກະຊິມາເຊາະເກັດປາເນາະ ເອົາຂີ້ເອົາຫຍັງອອກ ແລ້ວກະເຮົາຊິໝັກເກືອໄວ້ ເພາະວ່າມື້ອື່ນນີ້ເຮົາຊິໄດ້ກັບບ້ານໄດ໋ທຸກຄົນ. ນີ້ ເຮົາຊິເອົາເມືອແບບສົດໆນະ ເພາະວ່າເຮົາມາລອບນີ້ກະເວລາກະຄ່ອນຂ້າງໜ້ອຍນະ ເຮົາພ້າວນຳວຽກນຳງານແດ່ ເຮົາກະມາບໍ່ຫຼາຍຄົນ ເຮົາເລີຍມາໃສ່ເອົາຄືນດຽວ ແລ້ວກະຊິເອົາເມືອແບບສົດໆ. ໄດ້ໜາວບໍ່ ຫຼືເຜັດນີ້? ມັນເລີ່ມໜາວແລ້ວ ຄິດວ່າຊິບໍ່ໜາວ. ໂອ້ ໂອ້ ມັນບໍ່ເຂັ້ມໂພດບໍ່? ອາໄສເພື່ອມື້ອື່ນເດ້. ເພື່ອຊິແລ້ວທຸກຄົນເອີຍ ຈົນເດິກໄດ໋. ຕອນນີ້ກະເດືອນຕົກແລ້ວ. ໄດ້ກະບໍ່ຫຼວງບໍ່ຫຼາຍດອກເນາະ ກະພໍໄດ້ກິນຢູ່ຊ່ຳນີ້ ສົມເຮົາໃສ່ບໍ່ຫຼາຍຫັ້ນແຫຼະ. ໂອ້ຍ ເດິກມາແລ້ວກະໜາວ ຊ້ອນເສື້ອພຸ້ນທຸກຄົນເອີຍ ສອງຊ້ອນນະ ໜາວ. ທີແລກຄິດວ່າມັນຊິບໍ່ໜາວ. ເອົ້າ ບັດນີ້ວຽກງານເຮົາກະສຳເລັດແລ້ວເນາະ ສຳລັບຄ່ຳຄືນມື້ນີ້. ປູປາກະໄດ້ຢູ່ ພໍໄດ້ຢູ່ໄດ້ກິນ. ມີແຕ່ວ່າ ແຕ່ມື້ອື່ນເຊົ້າພຸ້ນແຫຼະ ຈັ່ງວ່າຊິດາມດ່າງເນາະ. ມາຮອດນີ້ກະ ນາຍພານເອງກະຊິປິດຄລິບໄວ້ພຽງເທົ່ານີ້ເນາະ ໄວ້ພໍ້ກັນໃໝ່ໃນ EP ໜ້ານະ. ຄືອັນກູ້ດ່າງມື້ອື່ນເຊົ້າ ແລ້ວກະຊິກັບບ້ານທຸກຄົນ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ກະຂອບມົກຂອບໃຈທີ່ເສຍສະຫຼະເວລາອັນມີຄຸນຄ່າເຂົ້າມາເບິ່ງຄລິບນາຍພານແຕ່ຕົ້ນຈົນຈົບຄລິບເນາະ. ເອົາ ສຳລັບຄລິບນີ້ ສະບາຍດີ.